ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຄູ່ສູ່ຄົນ. ສະບາຍດີເຊົ້າວັນພຸດເດີພີ່ນ້ອງເດີ ວັນພຸດເບິດມື້ມື້ນີ້ເນາະ. ແມ່ນແຫຼະ. ມື້ນີ້ກໍມື້ບຸນເດີພີ່ນ້ອງເອີຍ ວັນອາສາຂະບູຊາເນາະ ພາສາໄທເພິ່ນກໍ ມື້ເຂົ້າພັນສາເນາະ ພາສາລາວເຮົາເປັນມື້ບຸນ ມື້ເຂົ້າພັນສາພີ່ນ້ອງເອີຍ ມື້ນີ້ເນາະ. ເຮົາກໍຂຶ້ນມາແຕ່ວັດ ເຮົາກໍໄດ້ ເຮົາຂຶ້ນມາແຕ່ວັດປະມານຫວ່າງ 10 ໂມງນີ້ແຫຼະເນາະ. ມື້ນີ້ກໍຊິມາເປີດອີກເຄສໜຶ່ງພີ່ນ້ອງເອີຍເນາະ ມີລຸງຜູ້ໜຶ່ງອີກແຫຼະເນາະ ເພິ່ນມາຂໍຄວາມຊ່ວຍເຫຼືອພີ່ນ້ອງເອີຍເນາະ ມາວ່າມາຖ້າບ່າວລາວນີ້ແຕ່ເຊົ້າເພິ່ນວ່າຊັ້ນເນາະ. ມັນກໍໜ້າຊິຊວນກັນ ເພາະວ່າເຮົານີ້ລົງໄປວັດເນາະ ລົງໄປໃສ່ບາດແຖວນັ້ນເລີຍບໍ່ເຫັນກັນ. ບາດນີ້ກັບມາແລ້ວ ແລ້ວມາເຈີເພິ່ນບາດນີ້ເນາະ. ເພິ່ນມາຂໍຄວາມຊ່ວຍເຫຼືອ ຍ້ອນວ່າອັດຕະຂັດ ລາວວ່າຕົກທຸກໄດ້ຍາກແລ້ວແຫຼະຕອນນີ້ເນາະ. ເວົ້າງ່າຍໆຄືນີ້ນັ້ນລະ. ຜູ້ໃດທີ່ວ່າເຂົ້າມາເບິ່ງມາຊົມແລ້ວກໍຝາກກົດໄລກົດແຊແດ່ເດີພີ່ນ້ອງເອີຍເນາະ. ເພິ່ນຊິປະກາດຕາມຫາແບບຍາດພີ່ນ້ອງເພິ່ນເນາະ ຍາດພີ່ນ້ອງຢູ່ຕ່າງປະເທດເນາະ ຢູ່ສະຫະລັດອາເມລິກາ. ແມ່ນແຫຼະ. ອັນນີ້ຢ້ຳເດີພີ່ນ້ອງເດີ ລັດດຽວເລີຍ ແຄລິຟໍເນຍເນາະ ຢູ່ລັດແຄລິຟໍເນຍ ຢູ່ອາເມລິກາ. ເພິ່ນຢູ່ຫັ້ນແຫຼະ. ເພິ່ນຢູ່ຫັ້ນ ຍາດພີ່ນ້ອງເພິ່ນນະ ແຕ່ວ່າບໍ່ມີຮູບໃດ ມີແຕ່ຊື່ ມີແຕ່ຊື່ເພິ່ນ. ຊື່ໄດ້ລະອຽດຢູ່. ຝາກແດ່ເດີ ເອື້ອຍອ້າຍ ພໍ່ແມ່ທີ່ຮັກແພງເນາະ ລຸງປ້ານ້າອາ ຢູ່ອາເມລິກາເນາະ. ແມ່ນແລ້ວ. ຝາກແຊ ຝາກຕິດຕໍ່ສອບຖາມຍາດພີ່ນ້ອງເພິ່ນແດ່ເດີເນາະ. ເຮັດຫຍັງມາທາງນີ້? ຄົນມາເສີບນ້ຳ. ມີຄົນເສີບນ້ຳຢູ່ ຄົນເສີບນ້ຳພີ່ນ້ອງເອີຍ. ກາເຟ. ເສີບນ້ຳກາເຟ. ເອົາກາເຟມາໃຫ້ລຸງເພິ່ນກ່ອນ. ແມ່ນແຫຼະ. ເອົາ ຈິບກາເຟ. ຈິບກາເຟ. ບ້ານເຮົາເຄີຍກິນຊ່ຳນີ້. ແມ່ນໆ ຈິບກາເຟພີ່ນ້ອງເອີຍ. ເອົາ ບໍ່ຫຼາຍຢ່າຫ່າງ ດຽວຈັ່ງໄປພົບໄປພໍ້ກັບລຸງເພິ່ນເນາະ. ລຸງຊື່ຈັ່ງໃດເກາະ? ຊື່ກອງ. ລຸງກອງ. ບ້ານກາງແດດ. ໂດຍ ລຸງກອງນີ້ຊິເປັນລຸງກອງໃຫຍ່ໆບໍ່ ຫຼືຊິກອງອໍເຍາະລະ ບາດນີ້ຖ້າເບິ່ງນຳກັນເດີພີ່ນ້ອງເດີ. ຂໍໃຫ້ເພິ່ນກອງຂຶ້ນ ກອງຂຶ້ນ ກອງຂຶ້ນເນາະ. ເພິ່ນຢູ່ດີມີແຮງ. ໂດຍ ຈະເປັນກອງອໍເຍາະເດີລຸງເດີ ກອງອໍເຍາະບໍ່ໄຫວເດ້. ນ້ອຍໂພດເນາະ. ແມ່ນ. ໂດຍ ສະບາຍດີລຸງກອງ. ໂດຍ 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 ມີແຮງທຸກຄົນເດີ. ໂດຍ ຄົນດີກໍດີ ຢູ່ດີມີແຮງເນາະ. ຜູ້ໃດທີ່ເຂົ້າມາເບິ່ງມາຊົມ ແມ່ນແຫຼະ ໃຫ້ມີສຸຂະພາບເຂັ້ມແຂງ. ໂດຍ ເຈົ້າກໍຄືກັນ ໃຫ້ຢູ່ດີມີແຮງ. ແມ່ນ ບໍ່ເຈັບບໍ່ຈົນໄດ໋ ມີແຕ່ລ່ຳລວຍ ຢ່າຊວຍໄດ໋. ໂດຍ ໃຫ້ຢູ່ດີມີແຮງນຳກັນຫັ້ນລະ. ຄຳວ່າຊວຍນີ້ໃຜກໍບໍ່ຢາກຊວຍເນາະ. ໃຜກໍບໍ່ຕ້ອງການເນາະ. ໂດຍ ຊິຊວຍໜ້ອຍຊວຍຫຼາຍກໍບໍ່ຢາກ ບໍ່ຢາກພໍ້. ເຫັນແຕ່ຄວາມຢູ່ດີມີແຮງ. ໂດຍ ຈິບກາເຟເດີ ບໍ່ແມ່ນເຫຼົ້າຂາວເດ້ອັນນີ້. ແມ່ນແຫຼະ ກິນນຳກັນ. ກາເຟ ເພິ່ນກໍບໍ່ແມ່ນຄໍເຫຼົ້ານະພີ່ນ້ອງ. ບໍ່ ບໍ່ເຄີຍເຮັດປານໃດດອກໂຕນີ້. ໂດຍ ເຄີຍກິນນ້ຳທຳມະດາ ແລ້ວກໍກິນກາຟົງກາເຟໄປຊີ້ແລ້ວ ຢູ່ບ້ານຢູ່ເຮືອນ. ລຸງກອງ ພີ່ນ້ອງເອີຍ ອັນນີ້ກໍຄົນແບບພຸ້ນແຫຼະ ບ້ານດຽວເມືອງດຽວກັບທາງບ້ານເກີດບ່າວລາວເດີ ເພິ່ນນີ້ກໍດີ ໃກ້ໆກັນຢູ່. ໂດຍ ຫາກມາຢູ່ໃກ້ກັນອີກເນາະ ຢູ່ນີ້ກັນເນາະ. ນັ້ນແຫຼະ ໃກ້ໆກັນ ຢູ່ທາງດຽວກັນ ເຂດດຽວກັນເພິ່ນແຫຼະ ເມືອງພູມມັນຈະດີຄືເກົ່າຫັ້ນລະ. ເມືອງພູມພະທາດໂພນພຸ້ນເດີພີ່ນ້ອງເອີຍ. ທາງນັ້ນແຫຼະ ສະຫວັນນະເຂດເຮົາເດີ. ເປັນແຂວງອື່ນໄດ໋ ແຂວງສະຫວັນເຮົານີ້ລະ. ເປັນແນວໃດລຸງ ຕອນນີ້ເປັນຈັ່ງໃດ? ຊີວິດການເປັນຢູ່ນີ້ເປັນຈັ່ງໃດ? ໄລຍະນີ້ ອົດຢາກປາກໝອງບໍ່? ແມ່ນແຫຼະ ໄລຍະນີ້ກໍຂາດເຂີນຫຼາຍເຕີບໄດ໋ ທຸກຍາກ ລູກເມຍບໍ່ມີແຫຼະ ເມຍຕາຍປະເດ້. ໂດຍ ໄດ້ 2-3 ປີແລ້ວ ບໍ່ມີເຮືອນຢູ່ແລ້ວດຽວນີ້ ປະເຮືອນໃຫຍ່ໄປແລ້ວ ໜີຈາກລູກແລ້ວ ໄປປ່ວງວ່າຊັ້ນ ມັນທຸກມັນຍາກນີ້ເລີຍປ່ວງໄປລິງກິກິແລ້ວ ໄປຫາຢູ່ນຳໝູ່ນຳໄຮ່ນຳນາໄປຊັ້ນແຫຼະ. ກໍບໍ່ທັນມີເຮືອນມີຊານ ຕັ້ງຫຼັກບໍ່ທັນຢູ່ ຕັ້ງຫຼັກບໍ່ໄດ້. ແຕ່ເຮົາເຫັນນັ້ນ ເຮົາເຫັນເຈົ້ານີ້ແບບຮັບຈ້າງລ້ຽງງົວລ້ຽງຄວາຍເບິ່ງໃຫ້ເຂົາໃນນີ້ເນາະ. ແມ່ນແຫຼະ ແມ່ນແຫຼະ ຊີວິດກໍ ໂອ້ ບໍ່ທຳມະດາເດ້ເຈົ້າກໍ ຢູ່ໄດ໋ ລຳບາກຫຼາຍເຕີບ. ເພິ່ນໄປຫາແບບວ່າເບິ່ງງົວເບິ່ງຄວາຍ ລ້ຽງຮັບຈ້າງໃຫ້ເຂົາຫັ້ນນະພີ່ນ້ອງ. ແຕ່ລະມື້ຫັ້ນແຫຼະ ລ້ຽງໃຫ້ເພິ່ນ ເບິ່ງໃຫ້ເພິ່ນ ພໍໄດ້ຢູ່ໄດ້ກິນໄປ. ເຮົາແຕ່ ເພິ່ນໃຫ້ແນວໃດຫາ ເພິ່ນໃຫ້ຈັ່ງໃດ? ເພິ່ນໃຫ້ກະເດືອນໜຶ່ງເປັນເງິນກີບ ກະເດືອນລະລ້ານກີບໜຶ່ງດອກ ບໍ່ຫຼາຍດອກ. ເດືອນລະລ້ານກີບພີ່ນ້ອງເອີຍ. ລ້ານກີບ ແລ້ວກໍຢູ່ກິນກັບເພິ່ນ ປະມານ 50 ດອນເດີພີ່ນ້ອງເດີ ຖ້າເງິນດອນກໍເດືອນລະ 50 ດອນ. ໜ້ອຍດຽວເນາະ ຮອດບໍ່ 100 ຊ້ຳ ບໍ່ຮອດ 100 ຊ້ຳເນາະ. ບໍ່ຮອດ 100 ດອນຊ້ຳ. ຮອດ 100 ກໍຍັງໄຄເນາະ. ແມ່ນ ເດືອນ 50 ດອນ. ແມ່ນແຫຼະ ໜ້ອຍອີ່ຫຼີ ລຳບາກຫຼາຍເຕີບຢູ່. ແຕ່ວ່າມີພີ່ນ້ອງຢູ່ພຸ້ນກະບໍ່ເຫັນກັນຊ້ຳນີ້ ຈັ່ງເວົ້າ. ແຕ່ກ່ອນກໍເຄີຍເຫັນເພິ່ນຢູ່ກັບນ້າບ່າວນ້າສາວຢູ່ເມືອງນອກນັ້ນ. ໂດຍ ດຽວນີ້ລະບໍ່ເຫັນແລ້ວ ບໍ່ໄດ້. ໂອ້ ເພິ່ນມີສັກເປັນລະບ່າວລະສາວເນາະ. ແມ່ນແຫຼະ. ອໍ 5 ປີແລ້ວບໍ່ເຫັນເພິ່ນນີ້. 5 ປີຕິດຕໍ່ກັນບໍ່ໄດ້. ບໍ່ໄດ້ຕິດຕໍ່ເພິ່ນ ເພິ່ນກໍບໍ່ໄດ້ຕິດຕໍ່ ແຕ່ມີແຕ່ເພິ່ນມາເມືອງສະຫວັນ ເພິ່ນກໍຖາມຢູ່ ຖາມຫາຜູ້ເຈົ້ານີ້ແຫຼະວ່າມັນຢູ່ໃສໝໍນັ້ນໝໍນີ້ ເພິ່ນກໍຕອບວ່າ ໂອ້ຍ ລາວໄປເອົາເມຍຢູ່ບ້ານນັ້ນບ້ານນີ້. ຕໍ່ມາກໍເລີຍເມຍຜູ້ຂ້ານີ້ກໍເລີຍຕາຍ ຕາຍແລ້ວວ່າງຢູ່ຜູ້ດຽວລະລ້ານລີ້ນແຫຼະ ບາດລູກກໍຢູ່ແຕ່ລູກແຫຼະ. ໂດຍ. ໂຕກໍຢູ່ຜູ້ດຽວກໍບໍ່ມ່ວນແລ້ວ ເລີຍປ່ວງໄປຄູ່ມື້ ຫາຮັບຈ້າງທຳງານ ຫາລ້ຽງງົວລ້ຽງໝໍໄປໃຫ້ໝູ່ໄປຊັ້ນແຫຼະ. ໂອ້ ເລີຍທຸກເລີຍຍາກໄດ໋. ໂດຍ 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 ໂດຍ. ກໍເລີຍ ກໍເລີຍຂາດເຂີນໄປຫຼາຍ. ຂໍອະນຸຍາດ ປ່ຽນໄມເພິ່ນ. ເວົ້າຕໍ່ລຸງ ເວົ້າຕໍ່. ຈັ່ງຊັ້ນດອກ ທີ່ໄປທີ່ມາ ຈັ່ງວ່າ ໂອ້ຍ ມາພົວພັນຫາພີ່ຫານ້ອງ ຫາບ່າວສາວສິບ ມັນເລີຍຍາກ ໂດຍ ຂາດເຂີນຫຼາຍນີ້ແຫຼະ ຢາກໃຫ້ມີຜູ້ເບິ່ງຜູ້ແຍງນຳນີ້ແຫຼະ ໄດ້ຊິຕິດຕໍ່ໄດ້ນຳເພິ່ນນະ. ອຸປະຖຳຄ້ຳຊູເນາະ. ໂດຍ ຢາກໃຫ້ຊ່ອຍແບບນັ້ນແຫຼະ. ໂດຍ ໂດຍ ຢາກໃຫ້ຊ່ອຍຄວາມຄິດຄວາມອ່ານນີ້ແຫຼະ ຢູ່ແນວໃດກິນແນວໃດ ຄືວ່າທຸກແທ້ຊັ້ນນາ. ມາທຸກຊ້ຳເຖົ້າແທ້ເນາະ. ທຸກຊ້ຳເຖົ້າຊ້ຳ ເຫື່ອແຮງກໍຊິເບິດແລ້ວລະ ຂ້ອນໄປແລ້ວ. ຂ້ອນຄົນແລ້ວໃດ໋. ຂ້ອນຄົນແລ້ວ ບໍ່ແມ່ນວ່າເຄິ່ງໄດ໋ ກາຍເຄິ່ງຂ້ອນໄປແລ້ວ. ກາຍເຄິ່ງແລ້ວເຈົ້າ. ແຕ່ວ່າຫາກສຸຂະພາບເຂັ້ມແຂງຕົວເອງເນາະ ຜູ້ຂ້າບໍ່ເຄີຍກິນເຫຼົ້າ. ຍອມຮັບເນາະ ຍັງແຂງແຮງ ແຂງແຮງໄດ້ດີ ຊ່ຳອາຍຸຄົນ 50 ປາຍ. ໂດຍ ໂດຍ. ເລື່ອງແຂງແຮງ ເລື່ອງເຮັດວຽກເຮັດງານ ເລື່ອງໄປເລື່ອງມາ ຍັງແຂງແຮງດີ. ເຫຼົ້າບໍ່ກິນ ຢາເດ້ ສູບຢູ່ບໍ່ລຸງ? ບໍ່ ຢາກໍສູບໜ້ອຍໆ. ອໍ ເຫຼົ້າແຮງບໍ່ກິນຈັກດີ ຄັນບໍ່ມີງານ ມີງານໝູ່ພາກິນຢາກກິນ. ໂດຍ ສະແດງວ່າປອດສານພິດເນາະເຈົ້ານີ້ເນາະ. ເຈົ້າ ຖືວ່າປອດຫຼາຍເຕີບຢູ່ ເລື່ອງນີ້ນະ. ສຸຂະພາບຮ່າງກາຍນີ້ແຂງແຮງ ແຂງແຮງດີ ໄປມາໄດ້ສະບາຍ. ບໍ່ມີໂລກໄພມາບຽດມາບຽນເນາະ. ບໍ່ ບໍ່ມັກອັນນັ້ນອັນນີ້ເກີດ. ສາທຸ ອັນນີ້ຍັງມີສ່ວນດີຢູ່. ດີໃຈນຳ. ແມ່ນແຫຼະ. ຍາດພີ່ນ້ອງນີ້ຢູ່ລັດແຄລິຟໍເນຍເນາະ. ລັດແຄລິຟໍເນຍໄດ້ເພິ່ນຢູ່ໄດ໋ ນ້າສາວ ນ້າເຂີຍ ນ້ອງສາວ ນ້ອງເຂີຍ ແລ້ວກໍມີຫຼານອີກຜູ້ໜຶ່ງ ເປັນຫ້າຄົນທັງເບິດຢູ່ຫັ້ນ. ຢູ່ຫັ້ນຫ້າຄົນ ມີຫ້າຄົນຜູ້ໃດ ບໍ່ໄດ້ໜ້ອຍໃດ໋. ຊື່ຈັ່ງໃດແດ່ລຸງກອງ ຊື່ຈັ່ງໃດແດ່? ອັນຊື່ເຂົານະ. ໂດຍ. ເດີ ເອົາລະສາວກ່ອນ ແລ້ວກໍລະບ່າວ. ລະສາວນີ້ເດີ ຜູ້ຂ້າຊິເວົ້າໃຫ້ຟັງເດີ. ໂດຍ ສາວພຽງ. ລະສາວພຽງ. ຊື່ເພິ່ນ. ໂດຍ ນ້າເຂີຍຄຳພອງ. ນ້າເຂີຍຄຳພອງ. ນາງສັງ. ນາງສັງ. ນາງອ້ຽງ. ນາງອ້ຽງ. ທອງອິນ. ທອງອິນ ເປັນເຂີຍ ເບິດຫ້າຄົນອັນນີ້ເຂົາເຈົ້າ. ໂດຍ. ຖືວ່າຫ້າຄົນເຂົາເຈົ້າຢູ່ຫັ້ນ. ຊື່ແບບນີ້ນະ ຄືຊື່ແຕ່ຢູ່ລາວເຮົາເດີ. ແມ່ນແຫຼະ ຢູ່ບ້ານເຮົາ ຊື່ລາວໆເດີພີ່ນ້ອງເດີ. ແຕ່ຖ້າວ່າເຂົາເຈົ້າໄປຢູ່ພຸ້ນນີ້ ຊິເປັນຊື່ອາເມລິກາໄດ໋ບາດນີ້. ແມ່ນແລ້ວ. ເປັນຊື່ພາສານີ້ກໍອີກແບບຊື່ໜຶ່ງເນາະ. ແມ່ນແຫຼະ ແມ່ນແຫຼະ. ຖ້າວ່າຄືຄົນລາວ ຫຼືວ່າຄົນໄທຄືກັນນີ້ນະ ຕ້ອງປ່ຽນແລ້ວເນາະ ຢູ່ບ້ານເພິ່ນ. ບໍ່ ແນວນີ້ລຸງ ຄົນລາວເຮົານີ້ ຄົນໄທນີ້ ຖ້າວ່າເພິ່ນມີໝູ່ມີຄູ່ນີ້ນະ ກໍຊິຮູ້ວ່າແບບຊື່ບ້ານໆເຮົານະ ແຕ່ພໍ່ແຕ່ແມ່ຕັ້ງໃຫ້ແບບນີ້ ກໍຊິຮູ້. ແຕ່ວ່າຊື່ໃນ ອາເມລິກາ ບັດປະຊາຊົນ ຫຼືວ່າສຳມະໂນເຂົາ ບັດປະຈຳໂຕເພິ່ນນັ້ນແຫຼະ ເປັນຊື່ອາເມລິກາບາດນີ້. ຂໍ້ເສຍນີ້ຢ່າງດຽວ ລຸງກອງ. ເຮົາຮູ້ແຕ່ວ່າເພິ່ນຢູ່ລັດແຄລິຟໍເນຍພີ່ນ້ອງ. ແທ້ໆໆ ຢູ່ຫັ້ນ. ໂດຍ ແຕ່ວ່າເຮົາບໍ່ຮູ້ວ່າເມືອງຫຍັງ. ຈະແມ່ນເມືອງ ບ້ານໃດບໍ່ຈັກ ບ່ອນນັ້ນບ່ອນສຸດກໍ ໂດຍ ພຸ້ນເນາະ ຕົວສຸດເລີຍຕອນນີ້ນະ. ບໍ່ຈັກວ່າບ້ານອັນນັ້ນໃດ. ແມ່ນ. ເມືອງອັນນັ້ນໃດ. ເມືອງອັນນັ້ນ ບອກແຕ່ວ່າຢູ່ລັດແຄລິຟໍເນຍ ແລ້ວກໍເຮືອນຢູ່ໜ້າວັດລາວວ່າຊັ້ນ. ໜ້າວັດຄົນລາວ. ໜ້າວັດຄົນລາວ. ແລ້ວແມ່ນຢູ່ຫັ້ນ ນ້າສາວບອກຄັກຢູ່. ໂດຍ. ເພິ່ນກໍບອກຄັກຢູ່ ນ້າສາວ. ລືມຖາມເພິ່ນວ່າຢູ່ເມືອງໃດເນາະ. ເຈົ້າ ຂ້ານ້ອຍກໍລືມຖາມ. ໂດຍ ຄັນຮູ້ວ່າເມືອງນີ້ ໂອ້ໂຫ ສ່ຳຮູ້ແລ້ວ ຄັນຮູ້ວ່າເມືອງ ສ່ຳຮູ້ເຮືອນເພິ່ນແລ້ວ. ໂດຍ. ແຕ່ວ່າຍັງຊິໄດ້ຢູ່ດອກ ຟັງໆໄປເນາະ. ທາງນີ້ກໍຍັງຊິຄົ້ນຄວ້າຕື່ມ ຍັງຊິຫາເບິ່ງຕື່ມ ຊິເຂົ້າເມືອງສະຫວັນພຸ້ນແຫຼະ. ຫາເຂົາ ເຂົາບອກຢູ່ນະ ໄປປີກາຍນີ້ກໍໄດ້. ໂດຍ. ພີ່ນ້ອງກໍເພິ່ນບອກຢູ່ວ່າເພິ່ນມາຢາມບ້ານເຮົາໄດ໋ ອ້າຍກອງເອີຍ ວ່າ ນ້າສາວພຽງມາ ວ່າຊັ້ນເດ. ແລ້ວເພິ່ນຖາມຫາເຈົ້າຢູ່ ວ່າເຈົ້າເອົາເມຍຢູ່ດົງໝາກແງວ ວ່າຊັ້ນເດ. ມື້ໃດເຈົ້າຊິເຂົ້າສະຫວັນນະ? ໂອ້ ຍັງບໍ່ທັນມີເງິນນີ້ແຫຼະ. ຮູ້ຢູ່ບໍ່ເຮືອນພີ່ນ້ອງຢູ່ສະຫວັນນະ? ໂອ້ຍ ກໍຮູ້ໂພດແຫຼະເນາະ. ຮູ້ບໍ່? ຮູ້ໂພດ ສອງສາມຫຼັງພຸ້ນນະ ໄປເຮືອນຫຼັງໃດກໍໄດ້ພີ່ນ້ອງ ບໍ່ຍາກ. ຍັງຫາເງິນດຽວນີ້ ຈ້າງລົດ ຈ້າງລົດກໍໄປມາກໍເປັນແສນແຫຼະເນາະ. ໂດຍ ໂດຍ. ບໍ່ແມ່ນຊິ 10 20 ພັນເນາະ. ເພິ່ນຊິຈື່ເຮົາໄດ້ຢູ່ບໍ່ລຸງກອງ? ອັນສະຫວັນນະ? ໂດຍ. ໂອ້ຍ ຈື່ໂພດແຫຼະ. ຈື່ໂພດບໍ່? ຈື່ໂພດ. ຢ້ານວ່າແບບ ໄປບໍ່ຈັກໜ້າຈັກຫຼັງ. ແມ່ນ ຢ້ານວ່າແບບ ບໍ່ຍາກ ບໍ່ຍາກ. ເຮົາຢ້ານແບບວ່າ ເຈົ້າມາແຕ່ໃສ ເປັນໃຜເນາະ? ໂດຍ ເຂົາບໍ່ຢາກສົນຢາກວົນກັບເຮົາ. ບໍ່ ງ່າຍຢູ່ ງ່າຍຢູ່ ງ່າຍ. ງ່າຍເນາະ. ງ່າຍ ໂອ້ຍ ສະບາຍ. ຢ້ານວ່າເຫັນເຮົາແບບ ຜິວເຜີນ. ໂດຍ ເຮົາແບບບໍ່ມີຫຍັງ ບໍ່ເຫຼືອຫຍັງເລີຍຫັ້ນນະ ວ່າ ເອີຍ ບໍ່ຮູ້ຈັກຫຍັງປະມານນີ້. ບໍ່ແມ່ນ ບໍ່ແມ່ນ ບໍ່ແມ່ນແນວນັ້ນເນາະ. ບໍ່ແມ່ນແນວນັ້ນ ເພາະວ່າພີ່ນ້ອງເຂົາບໍ່ໄດ້ປະກັນປານນັ້ນກັບຂ້ອຍ. ໂອ້ ເຂົ້າໃຈກັນດີ. ໂດຍ ໂດຍ ພຽງແຕ່ເຮົານີ້ໄປຫາເຂົາຊື່ໆ. ເຮົາບໍ່ມີເງິນຊິໄປນີ້ ບໍ່ມີເວລາຊິໄປ. ໂດຍ ຜູ້ຂ້າຍັງຫາເງິນຢາກຈ້າງລົດເນາະ ໄປກັບມັນກໍເປັນແສນສອງແສນຈັ່ງຊີ້ ປາກທ້ອງເຮົາໄປນຳເນາະ. ແມ່ນໆໆ. ຄ່າລົດລົດລົງ ແຕ່ລົດມັນຂີ່ໃສ່ໄກແລ້ວໄປອີກເນາະ. ໂດຍ ມັນກໍຊິເສຍເງິນຫຼາຍຕໍ່ ກໍເລີຍຈັ່ງວ່າຜູ້ຂ້າກໍເລີຍຍັງຫາເງິນກ່ອນ ເງິນດາເລີຍໄປບໍ່ທັນໄດ້. ແຖມແບບ ຄັນເຮົາບໍ່ໄປບັດ ເຮົາບັດບໍ່ໄດ້ຫຼິ້ນໂທລະສັບເນາະ. ແມ່ນແຫຼະ. ເລີຍບໍ່ມີວິທີຕິດຕໍ່ສື່ສານ ພີ່ນ້ອງເອີຍ. ເພິ່ນຫຼິ້ນບໍ່ເປັນອີກ ບໍ່ຮູ້ອີກ. ບໍ່ໄດ້ສົນໃຈນຳເນາະເລື່ອງນັ້ນ. ໂດຍ ບໍ່ໄດ້ສົນໃຈອີກນຳໂທລະສັບກໍດີ. ມັນທຸກມັນຍາກຫຼາຍນີ້ແຫຼະ ກໍສົນໃຈກໍຫຼາຍ ມັນຂາດເຂີນນີ້ແຫຼະເນາະ. ໂດຍ. ເລີຍວົນແຕ່ນຳວຽກນຳງານ ນຳງົວນຳຄວາຍ ຮັບຈ້າງເພິ່ນ ໄປໃສມາໃສພໍໄດ້ກິນປະຈຳວັນຫັ້ນແຫຼ້ວ. ວ່າຈະມາຫາເພິ່ນນີ້ ຫາລູກຫາຫຼານ ຫານ້ອງຫານຸ່ງນີ້ ໃຫ້ຊ່ອຍວິທີທາງໃຫ້ແດ່ວ່າ ແຕ່ວ່າຄຶດປຸກຢູ່ນີ້ ຍັງຊິເຮັດແນວໃດກັນນີ້ ໂດຍ ເລື່ອງນີ້ກໍໄດ້ ເປັນຊັ້ນດອກ. ແຕ່ວ່າ ໂອ້ຍ ອຸກອັ່ງກັນບ່ອນວ່າບໍ່ຮູ້ຈັກເມືອງກັບບ້ານເພິ່ນນີ້ ຮູ້ຈັກແຕ່ວ່າລັດນັ້ນຢູ່ເຮືອນຢູ່ຄົນລາວເລີຍ ແມ່ນເພິ່ນຢູ່ຕໍ່ໜ້າວັດຄົນລາວຫັ້ນ. ແມ່ນ. ທາງຜູ້ຂ້າກໍຈື່ຢູ່ເລື່ອງນີ້ ຈື່ມາຕະຫຼອດ ແຕ່ນ້າສາວບອກມາຫຼາຍປີແລ້ວລະ. ແຕ່ວ່າສົມມຸດວ່າຄຳຮ້າຍເນາະ ໂຊກບໍ່ດີ ຄັນເຈັບຄັນເປັນກະບໍ່ວ່າດອກ ຊິຕາຍດັບໄປຄືໄກ່ເປັນພາກເນາະ ເຫຼືອຫ້າຫົກຄົນຫັ້ນນະ. ໂດຍ ບໍ່ ມັນກະຊິຍັງ ຕ້ອງມີ ມັນກະຊິຍັງ ເຂົາກໍເປັນຄົນແຂງແຮງອີກ. ໂດຍ ຜູ້ທີ່ ເຂົາກໍເປັນຄົນແຂງແຮງຢູ່ ມື້ຊິໄປນະ ເຂົາກໍບໍ່ຄ່ອຍເຈັບຄ່ອຍເປັນດອກ ໃນເຮືອນນັ້ນ. ວ່າເພິ່ນຮ້າຍກໍຊິບໍ່ຢູ່ບໍ່ໄປຫັ້ນແຫຼະ ຄັນເວົ້າກໍ ຄັນເພິ່ນອາຍຸຍືນກໍຊິຍັງຢູ່ດອກ. ຄືຊິບໍ່ເບິດດອກ. ໂດຍ. ຍັງຂອງເຂົາ ເພິ່ນມາປີກາຍປີຊືນນີ້ເນາະ. ຝາກແຊແດ່ເດີພີ່ນ້ອງເອີຍ. ຊ່ອຍໂຕນັ້ນລະ. FC ເນາະ ເອື້ອຍຮັກ ອ້າຍຮັກ ອ້າຍຮັກ ອ້າຍແພງ ພໍ່ໃຫຍ່ແມ່ໃຫຍ່ເດີ ອາອາປ້າລຸງ. ແມ່ນແຫຼະ. ຢູ່ສະຫະລັດອາເມລິກາ. ແມ່ນແຫຼະ. ລັດຄາລິຟໍເນຍເດີ. ອັນນີ້ກໍຂໍໂທດຂໍອະໄພ ບໍ່ຮູ້ວ່າເມືອງ ພີ່ນ້ອງເອີຍ. ເຮົາເຂົ້າໃຈຢູ່ວ່າລັດນະ ລັດໜຶ່ງນະມັນໃຫຍ່ກວ່າປະເທດລາວນະ ເຮົາເຂົ້າໃຈຢູ່ໂຕນີ້. ມັນກໍເລີຍຍາກຢູ່ຫັ້ນແຫຼະ. ມັນກໍເລີຍຍາກຫັ້ນນະ. ແຕ່ວ່າເພື່ອວ່າຊິມີແບບຄົນທີ່ວ່າເພິ່ນຢູ່ໃນລັດຫັ້ນ ຢູ່ໃນເມືອງນັ້ນ ແບບຜ່ານມາເຫັນນະ ໂອ້ ລຸງນີ້ ເພິ່ນປະກາດຫາຄົນຊື່ນີ້ຄືຄຸ້ນໆເນາະ ວ່າຊັ້ນ. ກໍແຮ່ງດີເນາະ. ແມ່ນ ຜູ້ຊື່ນີ້ຄືວ່າເຮົາຮູ້ຈັກຢູ່ ຢູ່ໃນຫັ້ນໃນນີ້ ຄືວ່າຄຸ້ນຫູຢູ່. ແມ່ນ ເມືອງຫັ້ນເມືອງນີ້ໃນຫັ້ນ ຊິໄປຖາມເບິ່ງເພິ່ນ ເອົາຄລິບໃຫ້ເບິ່ງ ກໍແຮ່ງຍິ່ງດີເນາະ ແຮ່ງຍິ່ງດີ. ໂດຍ ເອົາຄລິບໃຫ້ເບິ່ງ ເອົາຮູບໃຫ້ເບິ່ງຊະວ່າ ລຸງອັນນີ້ບໍ່ ວ່າຊັ້ນ. ແມ່ນແລ້ວນີ້. ເປັນພີ່ນ້ອງກັນເດ້ນີ້ ເປັນຈັ່ງໃດ? ແຮ່ງສະບາຍ. ແມ່ນເດ້ ມັນບໍ່ແນ່ຫັ້ນນະ ຢ້ານວ່າເປັນຈັ່ງຊັ້ນ. ເພາະວ່າໂລກໂຊຊຽວຄູ່ມື້ນີ້ມັນບໍ່ຍາກເດ້ ວ່າລົງປຶບໄປນີ້ຜູ້ໃດ ເຫັນກັນໂລດເນາະ. ໂດຍທົ່ວໂລກໂລດເດ້ນີ້ນະ. ເຫັນກັນໂລດ. ແມ່ນ. ແຕ່ວ່າມັນເຫັນບ່ອນຍາກກໍມັນມີຄືເວົ້ານີ້ແລ້ວ ບໍ່ໄດ້ຈັກເພິ່ນຢູ່ບ້ານໃດເມືອງໃດ. ໂດຍ. ມີແຕ່ວ່າຢູ່ລັດນັ້ນລັດນັ້ນ ຢູ່ອາເມລິກາ ລັດນັ້ນລັດນີ້ຊື່ໆ ແຕ່ວ່າທາງຜູ້ຂ້ານີ້ກໍເລີຍບໍ່ຮູ້ບ້ານ ຮູ້ວ່າເມືອງໃດ ເປັນບ້ານໃດ. ເພິ່ນຫາກບອກຄັກຢູ່ນ້າສາວ. ແມ່ນ. ກໍບອກວ່າ ໂອ້ຍ ກອງເອີຍ ເຕັງນີ້ຢູ່ຫັ້ນແຫຼະ ແມ່ນເຮືອນເຕັງຢູ່ຕໍ່ໜ້າວັດຄົນລາວເດີ. ດີບໍ່ດີຢ້ານລາວບອກຮອດເມືອງເຈົ້າພຸ້ນ ເຈົ້າຫາກລືມ. ຢ້ານບໍ່ຈື່ໄວ້ ເນາະ ຢ້ານເຈົ້າບໍ່ຈື່ຫັ້ນ. ມີແຕ່ລົມກັນໄປທຳມະດາ ບໍ່ໄດ້ຕັ້ງໃຈ. ລາວຕ້ອງບອກແຫຼະ ເມືອງ ວັດ ແລ້ວກໍລັດນະ ລາວຕ້ອງບອກ. ບາງທີລາວກໍຊິບອກນ້າສາວ ບາງທີກໍຊິບໍ່ໄດ້ຈື່ໄວ້ແດ່ ຈັ່ງວ່າຈະເຂົ້າສະຫວັນນີ້. ໂດຍ ຫາກເພິ່ນແບບ ເພິ່ນບໍ່ລະອຽດແດ່ ຈັກໜ້ອຍແບບຈົດໃຫ້ເລີຍຫັ້ນນະ. ບໍ່ໄດ້ຂຽນໄວ້ ບໍ່ໄດ້ຂຽນໄວ້. ແມ່ນ ບໍ່ໄດ້ຂຽນໄວ້ນີ້ຄື ມີແຕ່ລົມກັນໄປທຳມະດາເລີຍ ເລີຍລືມ ທາງນີ້ກໍໄດ້. ລືມໄດ໋ ຄວາມເວົ້າເຮົາລືມໄດ໋. ບໍ່ໄດ້ເຂົ້າໃຈໄວ້. ໂດຍ. ວ່າມັນຊິເປັນຈັ່ງຊີ້. ແມ່ນ. ເລີຍບໍ່ສົນໃຈທາງນີ້ກໍໄດ້ ມັນກໍມັນເທົ່າ ມັນເຫິງມັນດົນແຫຼະ ມັນລືມເດ້ພີ່ນ້ອງເອີຍ ແບບເຮົາຊິບອກກັນປາກເປົ່າ ມັນກໍຫ່ຽວຫາຍໄປດອກ. ແມ່ນ. ຄວາມລືມຄວາມຫຼົງເຮົານັ້ນ. ມັນບໍ່ຄືເຮົາຈົດໄວ້ໄດ໋. ຄືເຮົາຂຽນໄວ້ແຫຼະ ມັນກໍແນ່ນອນ. ແມ່ນ ເຮົາຂຽນໄວ້ແລ້ວ ນັ້ນລົບອັນນະ ມັນບໍ່ເສຍບໍ່ເປື່ອຍນະ ມັນນັ້ນລົບ. ແມ່ນແຫຼະ ແມ່ນຄວາມນີ້ແຫຼະ. ໂອ້ຍ ເມື່ອຍນຳລາວພີ່ນ້ອງເອີຍ ເຖົ້າແລ້ວກໍເນາະ. ບໍ່ມີບ່ອນເພິ່ງບ່ອນອາໄສແລ້ວ. ໂດຍ ແທນທີ່ຊິຊີວິດບັ້ນປາຍຊີວິດແຫຼະ ຊິສຳບາຍ. ໂດຍ ສຳບາຍແລ້ວ ບໍ່ຕ້ອງເຮັດຫຍັງແຫຼະ ມີຢູ່ກໍຢູ່ ມີກິນກໍກິນໄປ ຢູ່ນຳລູກນຳຫຼານອັນນີ້ນະ. ອັນນີ້ເພາະວ່າລະເຮເລ່ລ່ອນ ອົດໆຢາກໆ. ເວົ້າງ່າຍໆ ແບບປ່ວງໄປຊື່ເນາະ. ປ່ວງ ແບບພາສາບ້ານເຮົາ. ເວົ້າພາສາບ້ານເຮົາເນາະ ວ່າປ່ວງຊະ. ປ່ວງ ປ່ວງໄປຊື່. ບໍ່ປ່ວງໄປຈັກຊິເຮັດແນວໃດເນາະ. ມັນບໍ່ມີແຫຼະ. ໂດຍ ກໍຈະໄປນອນຄົດນອນຫຍັງແຮ່ງບໍ່ມີກິນຊ້ຳ. ແຮ່ງແລ້ວແຫຼະ. ໂດຍ. ກໍເລີຍປ່ວງໄປ. ແຮ່ງສຸດແຮ່ງຊ່ວຍເຂົາແຫຼະແບບນັ້ນ. ບໍ່ເຮັດຫຍັງທຳຫຍັງ. ອັນນີ້ລາວກໍໄປແບບແນວໃດມັນຊິຢູ່ລອດຫັ້ນນະພີ່ນ້ອງ. ພໍໄດ້ຮັບຈ້າງກິນແຕ່ລະມື້ຫັ້ນແຫຼ້ວ. ໂດຍ. ເຜີໆກໍຮອດບໍ່ໄດ້ກິນ ບາງມື້ຂາດໆໄປ ບໍ່ເຫັນໜ້າເຫັນຕາເພິ່ນ ຜູ້ບ່ອນເຮົາຢູ່ນຳເພິ່ນເນາະ. ເຮົາໄປຮັບຈ້າງລ້ຽງງົວລ້ຽງຄວາຍ ເພິ່ນບໍ່ຢູ່ນຳເຮົາ ເພິ່ນໜີໄປໄປນີ້ກໍແລ້ວໄປມື້ນັ້ນ ກໍບໍ່ເຫຼືອບໍ່ມີຫຍັງ. ແຕ່ວ່າມັນ ໂອ້ ທຸກຊ່ຳເຖົ້າແລ້ວ ທາງນີ້ນະ ຈັກເຮັດຈັ່ງໃດ ຄືເຫັນ ແລະຄວາຍຕອນນີ້ນະ ເຂົາຜູກໄວ້ບໍ່? ຄວາຍລະຜູກໄວ້ແລ້ວ ເພາະວ່າຍາມນີ້ມັນເປັນຍາມຜູກແລ້ວ. ໂດຍ. ບໍ່ໄດ້ເອົາໄປລ້ຽງຄືເກົ່າ. ຄືເກົ່າແລ້ວ ຍາມປ່ອຍແລ້ວລ້ຽງໄປຕາມທົ່ງໄຮ່ທົ່ງນາ ຕາມໂຄກນຳປ່າ. ຜູກບັກຄຳຜູກໃນທີ່ຂອງເຂົາເນາະ. ແມ່ນແຫຼະ. ມັນເລີຍສະບາຍ. ແມ່ນແຫຼະ ຜູກໄວ້ ມັນກໍເລີຍບໍ່ໄປ ເຮົາກໍສຳບາຍ. ໂດຍ. ໂທດເດີລຸງກອງ. ແມ່ນແຫຼະ. ລູກເຕົ້າເຫຼົ່າກໍນີ້ກໍບໍ່ມີຈັກຄົນເລີຍບໍ່? ມີຢູ່ ແຕ່ວ່າມັນເປັນລູກທີ່ວ່າເຂົາບໍ່ສົນໃຈກັບເຮົາ. ລູກນີ້ລູກຄິງໆເລີຍບໍ່? ຄິງກໍມີນະ. ເລືອດເຮົານີ້ບໍ່? ເລືອດກໍມີຢູ່. ເຂົາກໍຮັ່ງມີເປັນດີຢູ່ ເຂົາກໍບໍ່ສົນໃຈ ເພາະວ່າເຮົາກໍ ຫຼັງຈາກແມ່ເຂົາຕາຍແລ້ວ ເຮົາບັດຢາກໄປຫາເມຍໃໝ່ ໄປຫຼິ້ນ ເວົ້າງ່າຍໆໄປ. ໂດຍໆ. ຕາຍໄປ 2-3 ປີເນາະ ເພິ່ນເສຍໄປ 2-3 ປີເນາະ ເຮົາໂລດຢາກປ່ວງຢາກຫຼິ້ນແດ່ຈັ່ງຊີ້ນະ. ໂອ້. ຫຼືບໍ່ຟັງຄວາມລູກ ລູກກໍ ໂອ້ຍ ໄປຫຼິ້ນຫຍັງ ເຖົ້າແລ້ວ. ທັງຜູ້ພໍ່ກໍ ໂອ້ຍ ຢາກໄປຫຼິ້ນແດ່ແຫຼະ ເພາະມັນສະຫວ່າງສະຫວ່າງ ຫຼິ້ນໄປແລ້ວລູກລະບໍ່ພ້ອມ. ບໍ່ເຫັນດີໃຫ້ໄປຫຼິ້ນໄປ ໂດຍ ອັນນີ້ນະ ຄືເລືອດຂອງເຮົາເອງບໍ່? ເລືອດ ມີຢູ່ຜູ້ໜຶ່ງ ທີ່ເວົ້ານີ້ໄດ໋ ແບບບໍ່ພ້ອມນີ້. ແມ່ນແຫຼະ. ບາດນີ້ຜູ້ບໍ່ແມ່ນເລືອດ ຄືລູກນ້າອີກສອງສາມຄົນ ເຂົາກໍດີເບິດ. ໂດຍ ແຕ່ວ່າເຂົາເຈົ້າວ່າ ເຂົາເຈົ້າມາຮ້າຍຕົວເອງ ເພິ່ນວ່າ ບ່ອນຢາກໄປນີ້ລະ. ໄປເຮັດຫຍັງເຂົ້າເຮືອນຫຼັງໃຫຍ່ຢູ່ໃນນີ້ ຕົວເອງ ໂດຍ ຢາກໄປ ບໍ່ມີໝູ່ຫຼິ້ນໝູ່ປາກໝູ່ເວົ້າ. ບໍ່ມີແມ່ເຂົາໄດ້ 2-3 ປີແລ້ວ ກໍເລີຍຢາກໄປບ່ອນໃໝ່ນະ ຢາກຍ້າຍໄປຫາຫຼິ້ນ ເວົ້າງ່າຍໆ. ໂດຍ ເຂົາເລີຍບໍ່ພ້ອມ. ລູກເຕົ້າກໍມັນຊິຍາກນະ. ລູກເຕົ້ານີ້ກະ ອັນນີ້ກະເຂົ້າໃຈຢູ່ເດີ ຫົວອົກຜູ້ເປັນລູກນີ້ກໍດີ. ກະແມ່ນຢູ່ ເຮົາກະຄິດເຫັນນັ້ນແຫຼະ ພໍ່ ຄວາມສຸກຂອງພໍ່ຊະ ບັ້ນປາຍຊີວິດຂອງພໍ່. ຄິດຊະວ່າຄວາມສຸກຂອງພໍ່ ພີ່ນ້ອງເອີຍ ບໍ່ຮູ້ວ່າເພິ່ນຊິຢູ່ນຳເຮົາໄປຮອດມື້ໃດ ແລະ ຊິວ່າເປັນຄວາມສຸກຂອງເພິ່ນ ກໍປ່ອຍເພິ່ນເນາະ ເຮົາກໍເບິ່ງເພິ່ນເທົ່າທີ່ເຮົາເບິ່ງໄດ້ຫັ້ນນະ. ຕາມຄວາມສາມາດຂອງເຮົາເນາະ. ໂດຍ ອັນນີ້ລາວບໍ່ເບິ່ງເລີຍ. ບໍ່ ຫັ້ນ ຮ້າຍຊ້ຳ ຮ້າຍຊ້ຳ ຮ້າຍວ່າອີ່ພໍ່ໄປຫຍັງ ບັດໄປຫຼິ້ນກາງຄືນ ເຮົາກໍຈະໄປແດ່ເນາະ ໄປທ່ຽວໄປຫຍັງຈັ່ງຊີ້ນະ. ແມ່ນ ລູກບັດຮ້າຍວ່າ ໂອ້ຍ ໄປເຮັດຫຍັງ ໄປຫຼິ້ນເຮັດຫຍັງ ເພິ່ນວ່າ ໂອ້ ຄົນກໍຢາກໄປຢາກມາ ຢາກຫຼິ້ນຢາກຫົວແດ່ແຫຼະເນາະ ບໍ່ມີເມຍ ວ່າຊັ້ນຊະ ເວົ້າງ່າຍໆ ຄົນບໍ່ມີເມຍ ບັດລູກເພິ່ນມີຜົວຢູ່ຈັ່ງຊີ້ ລູກສາວ ໂດຍ ມັນກໍສະບາຍເນາະເຂົາ. ຄວາມສຸກຂອງເຂົາມີ ເຮົາພັດເຮືອນຫຼັງໃຫຍ່ໄປນອນໂຄໂລຜູ້ດຽວ. ໂດຍ ໃຜຊິປາກນຳເຮົາ? ໂດຍ ຈັ່ງຊັ້ນດອກ ກໍຕົວ ເຮົາບັດ ເອົາງ່າຍໆຊະ ມັນບໍ່ເຖິງຂັ້ນວ່າຊິຍັງແບບ ເບິດຄວາມຄິດແທ້ໆ ເບິດຄວາມຄິດກໍແມ່ນ ມັນກໍຍັງແບບ ຢາກໄປຢາກມາ ຢາກໄປຢາກມາຢູ່ຫັ້ນນະເນາະ. ແມ່ນແຫຼະ ແນວນັ້ນແຫຼະ ກໍວ່າເລື່ອງລູກຫຼານກໍເຂົ້າໃຈຢູ່ ຄັນວ່າເຂົາຮັກເຂົາແພງກໍ ເຂົາກໍຢາກໃຫ້ເຮົານີ້ຢູ່ນຳເຂົາ ແບບນັ້ນແຫຼະ ລ້ຽງລູກລ້ຽງຫຼານຊ່ອຍກັນ ກໍແມ່ນຢູ່ ແມ່ນ ກໍແມ່ນຢູ່ ໂຕນີ້ກໍແມ່ນຢູ່. ເຮົາພັດຢາກໄປຢາກມາ ຢາກຫຼິ້ນຢາກຫົວເນາະ. ໂດຍ ບໍ່ໄດ້ຢູ່ແຕ່ບ່ອນເກົ່າແລ້ວເນາະ ເຮົາກໍເຖົ້າຊ່ຳນີ້. ຄືອັນນີ້ເດີ ປຽບທຽບເຮົາເດີ ບ່າວລາວເດີ. ສົມມຸດວ່າເນາະ ແຕ່ເຮົາກະ ພໍ່ແມ່ເຮົາກະເສຍເບິດແລ້ວແຫຼະ ພີ່ນ້ອງເອີຍ ອັນນີ້ເວົ້າເນາະ ບໍ່ແມ່ນວ່າ ເວົ້າພື້ນສູ່ກັນຟັງເນາະ. ໂດຍ ເວົ້າພື້ນສູ່ກັນຟັງ ກໍແມ່ນຂຸດຄຸຍເດີ ອັນນີ້ເດີ ເວົ້າເຖິງກະດູກກະດ້ຽວເພິ່ນຊະ. ຖ້າວ່າແມ່ເສຍເນາະ ສົມມຸດພໍ່ນີ້ຍັງຢູ່ນຳລູກນີ້ ຫຼືວ່າພໍ່ຢູ່ນຳລູກນຳຫຼານນີ້ກໍໄດ້ ກໍວ່າເພິ່ນຍັງຢາກ ໄປ ມີຄວາມສຸກ ຍັງຢາກໄປຫັ້ນນະ ກໍຈຳເປັນໄດ້ປ່ອຍເນາະ. ໂດຍ ເຮົາກໍໃຫ້ເພິ່ນໄປ ໃຫ້ໂອກາດເພິ່ນເດ້. ໂດຍ ເຮົາກໍໃຫ້ເພິ່ນໄປຫັ້ນນະ. ກໍແບບນັ້ນແຫຼະ ຄືຜູ້ຂ້ານີ້ກໍຈັ່ງຊັ້ນລະ. ໂດຍ ໃຫ້ເພິ່ນໄປ ແລ້ວເຮົາກໍ ປ່ອຍວາງໄປ ເຮົາກໍເບິ່ງພໍ່ເຮົາວ່າເພິ່ນໄປຢູ່ໃນໃສ ເປັນຈັ່ງໃດ ຊີວິດການເປັນຢູ່ເພິ່ນດີບໍ່ ເພິ່ນຂາດເພິ່ນເຂີນຫຍັງ ຫຼືເພິ່ນທຸກເພິ່ນຍາກກວ່າເກົ່າບໍ່ຫັ້ນນະ. ເຮົາກໍເບິ່ງ ຄັນມີເຮົາກໍຫຍິບກໍຍື່ນເພິ່ນ. ຄັນວ່າເຮົາບໍ່ພ້ອມ ມາຢູ່ເຮືອນເດີພໍ່ເດີ ຄັນເຈົ້າຊິມີເມຍມີຫຍັງກໍເອົາມາຢູ່ເຮືອນເຮົາໂລດ ຈັ່ງຊັ້ນຈັ່ງຊີ້. ຄັນວ່າເຈົ້າບໍ່ຢາກມາຢູ່ ເຈົ້າກໍໄປຢູ່ນຳເພິ່ນ ກໍເບິ່ງວ່າຄອບຄົວເພິ່ນ ລູກເຕົ້າເພິ່ນເປັນຈັ່ງໃດ ເພິ່ນເຫັນດີເຫັນງາມນຳບໍ່ ເພິ່ນບໍ່ຕິດຂັດຫຍັງບໍ່ ຫຼືວ່າເພິ່ນພ້ອມພຽງກັນບໍ່ ກໍໄປ. ແຕ່ວ່າພໍ່ນີ້ເຮົາກໍຖິ້ມປະບໍ່ໄດ້ເດ້ ພໍ່ເດ້ສະ ຄັນບໍ່ມີພໍ່ກໍບໍ່ມີເຮົາ. ອັນນີ້ ແມ່ນແຫຼະ ເຮົາກໍຊິເກີດຈາກໃຜເນາະ. ໂດຍ ກໍບໍ່ເກີດນຳເພິ່ນເນາະ. ແມ່ນ ຕ້ອງມີພໍ່ແລ້ວຕ້ອງມີລູກ ແມ່ນ ມີລູກກໍມີເມຍເນາະ. ແມ່ນ ຈັ່ງເປັນ ແມ່ນວ່າຊິມາຜູ້ດຽວເຮົາເນາະ ຄົນ ແມ່ນ ບໍ່ວ່າເພິ່ນວ່າ ແນວນັ້ນ ໂຕ ພີ່ນ້ອງເອີຍ ອັນນີ້ໃນຄວາມຄິດຂອງເຮົາເດີ ຄົນອື່ນແນວໃດກໍບໍ່ຮູ້ຄືກັນ ເລື່ອງຂອງເພິ່ນຫັ້ນນະ. ໂດຍ ເລື່ອງຂອງເຮົາກໍເລື່ອງຂອງເຮົາ ເຮົາກໍເວົ້າຕາມຄວາມຈຳເປັນເນາະ ທີ່ມັນເປັນໄປເນາະ ແນວນັ້ນແນວນີ້ ເຮົາກໍເວົ້າໄປຕາມນີ້ລະ. ເຄີຍໄດ້ຍິນຢູ່ບໍ່ເພິ່ນເວົ້າວ່າ ຄຸນພໍ່ທໍ່ແຜ່ນຟ້າ ຄຸນແມ່ນີ້ທໍ່ຟ້າກັບດິນ ເພິ່ນວ່າໄດ໋. ຈັກໜ້ອຍຈັກໃຫຍ່ສ່ຳໃດເນາະ. ແມ່ນ ຄິດເອົາສ່ຳນັ້ນແຫຼະພີ່ນ້ອງເອີຍ. ເອີ ຄິດກັນແນວນັ້ນລະ ຄິດເອົາສ່ຳນັ້ນ ບໍ່ເວົ້າຫຼາຍ ຄວາມສຸກຂອງເພິ່ນຫັ້ນນະ ບັ້ນປາຍ. ແມ່ນແຫຼະ ແມ່ນແຫຼະ ອັນນີ້ກໍເຂົ້າໃຈເພິ່ນຄືກັນ ແຕ່ວ່າຕອນນີ້ລາວຈັ່ງຕົກລະກຳລຳບາກແຫຼະພີ່ນ້ອງເອີຍ. ໂອ້ ລຳບາກແຮງເຕີບ ເຂົາຂໍໂທດແຫຼະ ຈົນວ່າເຂົາຊິກິນດິນຊິຢູ່ບໍ່ມີແຫຼະ ພໍໄດ້ຢູ່ແຕ່ດິນເນາະ ດິນນີ້ພໍໄດ້ຢູ່ ເຄື່ອງໃຊ້ຂອງສອຍນີ້ກະບໍ່ມີແຫຼະ. ແລ້ວຢູ່ໃນໃສກິນໃນໃສຊະຄູ່ມື້ນີ້ ບ່ອນຢູ່ບ່ອນເຊົາເປັນຈັ່ງໃດ? ບ່ອນຢູ່ບ່ອນເຊົານີ້ກະພໍແຕ່ໄດ້ຢູ່ໃນດິນຫັ້ນແຫຼະ ດິນນີ້ພໍໄດ້ຢູ່ຢູ່ ແຕ່ວ່າເຄື່ອງໃຊ້ຂອງສອຍເຂົ້າກິນນີ້ກະຍາກແຫຼະ ຂາດເຂີນແຫຼະ ໂດຍ ຄົນຜູ້ດຽວເນາະ ໂຕບັດເຖົ້າແລ້ວຄືຊ່ຳນີ້ ໂດຍ ເຫື່ອແຮງກະບໍ່ປານໃດລະ ໂດຍ ແຕ່ຍັງດີ ຍັງໂຊກດີຢູ່ວ່າເຮົາບໍ່ເຈັບບໍ່ເປັນ ເຮົາແຂງແຮງຢູ່ດ້ານສຸຂະພາບເທົ່ານັ້ນ ໂຕຂໍ້ດີເນາະ ໂຕມັນດີ ນີ້ຄືຂໍ້ດີ ຂໍ້ດີຄືວ່າເຮົາແຂງແຮງ ແຂງແຮງ ແຂງແຮງດີ ໄປດີ ຮັບຈ້າງຮັບງານໄດ້ ໄປຫັ້ນໄປນີ້ມາໄດ້ ໂດຍ ຂໍ້ມັນບໍ່ດີມັນກໍຄືວ່າເຮົາຢູ່ຜູ້ດຽວຫັ້ນລະ ເສຍ ມັນກໍບໍ່ເຫັນຫຍັງແຫຼະເນາະ ຟ້າຫາຫຍັງກໍບໍ່ເຫັນແຫຼະ ລົງທຸກລົງຍາກ ບັ້ນຊີວິດຂອງມັນ ເຮົາຊອກຫາບໍ່ເຫັນເນາະ ແຕ່ກ່ອນມັນກໍດີຢູ່ ເຄີຍດີຢູ່ໃນຄອບໃນຄົວ ບາດມັນເປັນມາຄືຈັ່ງຊີ້ແລ້ວກໍໂຍ ອັດຕະຄັດແລ້ວ ໂທດເດີລຸງ ໄຮ່ນາຕາກ້າ ດິນດອນຕອນຫຍ້າ ໝູໝາກາໄກ່ ງົວຄວາຍຫຍັງກໍບໍ່ມີເລີຍບໍ່ຂອງເຈົ້ານີ້? ບໍ່ມີເລີຍລະ ມັນເບິດແລ້ວ. ໂອ້ ເບິດເນາະ ເບິດຄັກແລ້ວໄດ໋ ເບິດໄລຍະຍາຍເພິ່ນເສຍ ແຕ່ກີ້ຫຼາຍ ງົວເປັນຄອກໄດ໋ ເປັນ ຄັນມີແລ້ວເຮົາຢາກແນະນຳວ່າຂາຍໂລດ ເຮົາວ່າ ເບິດແລ້ວ ຂາຍແລ້ວມາເຮັດບ່ອນຢູ່ບ່ອນເຊົາ ຊື້ດິນຊື້ດອນນີ້ ເບິດແລ້ວ ປຸກຫຍັງຢູ່ ອັນດິນນັ້ນພໍໄດ້ຢູ່. ອໍ ພໍໄດ້ຢູ່ ເຮັດເຮືອນພໍໄດ້ ມີແລ້ວ. ເປັນດິນເຈົ້າເນາະ? ແມ່ນແຫຼະ. ທາງນີ້ນີ້ຊື້ເອົາງົວແລກເອົາໂຕໜຶ່ງ. ໂດຍ ງົວແມ່ໜຶ່ງບັກໃຫຍ່ ແລກເອົາແລ້ວ ບໍ່ມີແຕ່ເຮືອນ. ໂອ້ ຂາດແຕ່ເຮືອນກັບໄຮ່ກັບນາແຫຼະ ກັບເຮືອນຊານນະຂາດ ດິນພໍໄດ້ຢູ່. ຄັນມີຜູ້ໃຫຍ່ໃຈດີໃຈບຸນ ຫຼືວ່າ ພໍຊ່ອຍໄດ້ຫັ້ນນະ ລູກຫຼານເພິ່ນຢາກຊ່ອຍນັ້ນນີ້ເນາະ. ແມ່ນແຫຼະ. ຊິວ່າລູກຫຼານຊະເດີພີ່ນ້ອງເດີ ສົມມຸດວ່າຄົນທີ່ອາຍຸນ້ອຍກວ່າເພິ່ນຫັ້ນນະ ວ່າລູກຫຼານຢາກຊ່ອຍຜູ້ເຖົ້າແບບນີ້ນະ. ເອີ ແບບນັ້ນລະ. ເຮັດບ່ອນຢູ່ບ່ອນເຊົາໃຫ້ເພິ່ນ ແຕ່ວ່າດິນລະກໍມີແລ້ວລະ. ມີດິນ ມີພໍໄດ້ແລ້ວ. ບໍ່ມີແຕ່ເຮືອນແຕ່ຊານຫັ້ນແຫຼະ. ບໍ່ມີແຕ່ເຮືອນ ບ່ອນຢູ່ບ່ອນເຊົາກັບເຂົ້າກິນອີກບາດ. ແມ່ນແຫຼະ ຕົວນັ້ນລະຂາດເຂີນແຮງ ຂາດໄດ໋ ຂອງເຮົາບໍ່ໄດ້ເຮັດນາເນາະ. ແມ່ນໆ. ເຮົາຜູ້ດຽວເນາະ. ມື້ເຊົ້ານີ້ກິນເຂົ້າກັບຫຍັງມື້ເຊົ້າ? ມື້ເຊົ້ານີ້ກໍກິນເຂົ້າກັບແຈ່ວໜໍ່ໄມ້ເນາະ ຕອກໄປພາສາບ້ານເຮົານີ້ລະ. ຊຸບໜໍ່ໄມ້ເນາະ ຫຍັງພາສາບ້ານເຮົານີ້ລະ ບໍ່ແມ່ນອາຫານອາຫົມປານໃດດອກ ບໍ່ແມ່ນວ່າຂອງມີເລືອດມີຢາງດອກ. ໂດຍ. ກິນຊຸບໜໍ່ໄມ້ພາສາບ້ານເຮົາເນາະ. ຊິເຂົ້າໃຈຕິຊ່ຳນີ້ເນາະ. ແມ່ນໆ. ຊຸບໜໍ່ໄມ້ກັບຜັກກັບຫຍ້າຫັ້ນແຫຼະ. ດຽວນີ້ບໍ່ມີແນວເຮັດແນວທຳແລ້ວ ໄປຫາຫຍັງຊະແຕ່ລະມື້ນະລຸງ? ແຕ່ລະມື້ ກໍບໍ່ໄດ້ຈ້າງໄດ້ວານແຫຼະ. ບາງມື້ກໍເພິ່ນໃຫ້ໄປເຮັດຫັ້ນເຮັດນີ້ ກໍໄປເຮັດໄດ້ມື້ລະ 40-50 ພັນຫັ້ນລະ. ເປັນເງິນກີບເຮົາ 50 ພັນກີບ ສົມມຸດຈັ່ງຊີ້ເນາະ. ວ່າແຕ່ມີຄົນມາບອກມາຫາ. ແມ່ນແຫຼະ ວ່າເຈົ້າໄປເຮັດອັນໃດລຸງເອີຍ ຊ່ອຍແດ່ ຖາງອັນນີ້ໃຫ້ ເຮົາກໍໄປຖາງໃຫ້ເພິ່ນ ຖາງປ່າ. ໂອ້ ເນາະ ເຮົາລຳບາກໃຈ ລຳບາກແລ້ວເຮົາ ຄັນຊິໃຊ້ຜູ້ເຖົ້າບັດໃຊ້ບໍ່ເຕັມກຳລັງແນວນີ້ນະ ເຮົາກໍຊິໃຊ້ຫຼາຍກໍບໍ່ໄດ້ ຊິໃຫ້ເຮັດຫຼາຍກໍບໍ່ໄດ້. ກໍຄຶດອີກ. ແມ່ນ ຄຶດອີກ ເກງໃຈເພິ່ນອີກ ແບບວ່າໄປໃຊ້ຜູ້ເຖົ້າເດ້. ໂອ້ ເວົ້າງ່າຍໆ ເກງໃຈເພິ່ນເນາະ. ແມ່ນ. ແບບເກງໃຈ ແຕ່ວ່າກໍໃຊ້ກໍຊ່ຳນັ້ນລະ. ແມ່ນໆ. ຊິເອົາເຕັມສະຕິງມັນກໍເຮັດບໍ່ໄດ້. ເອົາເຕັມສະຕິງຄືບຸນໜຸ່ມມັນກໍບໍ່ໄດ້ອີກນະ. ແຕ່ພໍໄດ້ ເຮົາຄຶດເນາະ ຜູ້ໃຊ້ກໍດີ ຜູ້ໃຊ້ແຮງງານກັບຜູ້ໃຊ້ ແມ່ນໆໆ. ລູກນ້ອງແຮງງານ ຜູ້ໃຊ້ແຮງງານກັບຜູ້ຈ້າງກໍຄິດຄືກັນ ແຕ່ເຮົາກໍຊິໄປໃຊ້ແບບ ໂອ້ ເຮົາໄດ້ໃຈບັດບໍ່ໄດ້. ແມ່ນ. ມັນເປັນຊັ້ນດອກເລື່ອງຂອງມັນນະ. ກໍຄືສົມມຸດວ່າ ຄືບ່າວລາວນີ້ເນາະ ວ່າມີວຽກມີຫຍັງຢາກຫາລຸງເພິ່ນມາຊ່ອຍຫັ້ນ ເຮົາກໍເກງໃຈຄືກັນ ເຮົາກໍບໍ່ກ້າ. ບ່າວລາວເພິ່ນກໍຊິເກງໃຈ ມັນໃຊ້ບໍ່ເຕັມສະຕິງ. ແມ່ນ ເວົ້ານີ້ແຫຼະ ເຮົາກໍບໍ່ກ້າຄືກັນ ໄດ໋ ບໍ່ກ້າຊິເວົ້າຊິວ່າເນາະ. ເພິ່ນກໍໄດ້ ແບບນັ້ນແຫຼະ ການອອກແຮງງານຫັ້ນ ການໃຊ້ ການໄປການມາ ມີແຕ່ຢ່າງດຽວແຫຼະ ເຈົ້າຫາເຝົ້າສວນອ້ອຍໃຫ້ເດີ ເບິດເທົ່ານັ້ນແຫຼະ. ກໍຄືເຝົ້າງົວເຝົ້າແບ້ໃຫ້ເດີ. ແບບນັ້ນແຫຼະ. ແມ່ນແລ້ວ ແບບນັ້ນແຫຼະ. ຄັນຊິໄປໃຊ້ແບບອອກແຮງງານ ໂອ້ ບໍ່ໄດ້. ເອົາໜັກໆນີ້ກໍຊິບໍ່ໄດ້ ໄປບໍ່ລອດເນາະ. ບໍ່ໄດ້ ບໍ່ໄດ້. ໃຫ້ເບິ່ງສວນ ໄປເຮັດຄືຜູ້ໜຸ່ມຜູ້ນ້ອຍນີ້ບໍ່ໄດ້. ແມ່ນແລ້ວ ຂອງຄົນເຖົ້າເນາະ ຄົນອາຍຸ 60 ແລ້ວເນາະ. ມັນກໍຕ້ອງແນວນັ້ນແຫຼະເນາະ ເຮັດໜັກໜາຫຼາຍກໍບໍ່ໄດ້ ຄືເວົ້າແຫຼະ. ບໍ່ກົວແລ້ວບໍ່ເຈົ້ານະ ບໍ່ກົວ 60 ແລ້ວບໍ່? 60 ປາຍແດ່ໜ້ອຍໜຶ່ງ. 60 ປາຍໜ້ອຍໜຶ່ງ ຫາກແຕ່ວ່າໝູ່ເພິ່ນເຫັນວ່າຕົວເອງນີ້ມັນຄົນບໍ່ກິນເຫຼົ້າ ບໍ່ສູບຢາໜັກ ເຂົາເຈົ້າວ່າສຸຂະພາບເຈົ້ານີ້ຄືແຂງແຮງແທ້ ເຫັນກັນເນາະ ເບິ່ງຄືຍັງ 50 ປາຍ ຜູ້ໃດຖາມກໍມີແຕ່ 50 ປາຍ ທີ່ແທ້ມັນຄົນ 60 ປາຍແລ້ວ. 64 65 ແລ້ວ. ແມ່ນໆ ມັນຊິເຂົ້າຫຼັກເຈັດພຸ້ນແລ້ວ. ບືນໃສ່ແລ້ວ ແຕ່ເຮົາເປັນຄົນແຂງແຮງ. ແມ່ນ. ເຮົາບໍ່ກິນເຫຼົ້າຊາຊາຍ ນ້ຳສົ້ມນ້ຳຫວານ ຄືເພິ່ນອອກມາໃນງານຄູ່ມື້ ນ້ຳຊີນັ້ນຊີນີ້ ທັງຜູ້ຂ້າກໍບໍ່ກິນໄດ໋. ໂດຍ. ເພາະວ່າເມັດສີແດງຕ້ອງໄປເອືອບໃສ່ ເຮົາຜູ້ຂ້າຄິດເອງ ວ່າມັນເປັນແນວບໍ່ເຄີຍກິນແຕ່ພໍ່ແຕ່ແມ່ ກໍເລີຍຄະລຳໄປ ກິນກໍກິນໜ້ອຍໆ ພໍບໍ່ໃຫ້ໝູ່ເສຍໃຈ. ໄປປຽບທຽບໃສ່ຄົນນັ້ນລຸ້ນດຽວກັບເຈົ້າທີ່ວ່າເຂົາກິນນີ້ ໂອ້ ໄປຄົນລະເລື່ອງເນາະ. ໂອ້ ໄປ ໂອ້ຍ ຊ່ຳໄປຄົນເຖົ້າໄປແລ້ວ. ໂດຍ. ເປັນຕາຫົວກະເກາະກະກະ ໝູ່ໃນບ້ານດົງໝາກແງວນີ້ ກະເກາະກະກະເບິດແລ້ວ. ຄັນເຮົາ ເຮົາໄປເອີ້ນ ເຮີ້ຍ ເຮີ້ຍ ໂຕ ເຮີ້ຍ ໂຕ ບາງຄົນແບບ ປາດໂທ້ ຮ້ອງເຮີ້ຍເລີຍຕິ. ຄືເວົ້າແບບນີ້ ເນາະ. ເຂົາຊິວ່າແນວໃດນະ ເບິ່ງດູຫາລາວເຖົ້າສ່ຳໃດແລ້ວ ຄືວ່າແທ້ຄົນອາຍຸສ່ຳກັນ ທີ່ແທ້ເປັນສ່ຽວກໍມີ. ໂດຍ. ຊ່ຳໄປຄົນເຖົ້າໄປແລ້ວໃດ໋. ແມ່ນ. ແຕ່ວ່າມັນເລື່ອງສຸຂະພາບຫັ້ນນະ ມັນເຫື່ອແຮງໃຜມັນ ມັນການກິນກໍບໍ່ຄືກັນ ເຮົາບັດກິນລະມັດລະວັງເນາະ ກິນແບບເຮົາກິນແຕ່ພໍ່ແຕ່ແມ່ ຄືຜູ້ຂ້າກິນນີ້ ແປ້ງນົວຜູ້ຂ້າບໍ່ໄດ້ກິນໜັກໃດ໋. ໂອ້. ກິນໃສ່ພໍຊ່ຳເມື່ອໃນ ດິບເຈົ້າກໍກິນຢູ່ບໍ່? ກິນກໍບໍ່ປານໃດແລ້ວ. ປາດິບບໍ່ກິນຈັກດີ້ເລີຍ. ລາບຊົງລາບຊີ້ນ ຊອຍຈຸຄືເຂົານີ້ກິນຢູ່ບໍ່? ກິນຢູ່ແບບນັ້ນ ແຕ່ປາດິບນີ້ບໍ່ກິນເດັດຂາດ ຜູ້ຂ້າບໍ່ກິນ. ປາຫຍັງກໍຕາມແຕ່ ບໍ່ກິນເດັດຂາດເລີຍ. ອໍ ກິນດິບນີ້ບໍ່ກິນ. ຄັນວ່າຊີ້ນດິບນີ້ຜູ້ຂ້າກິນຢູ່ ເພາະວ່າກິນມາແຕ່ພໍ່ແຕ່ແມ່ເຮົາ ເພິ່ນພາກັນວ່າໝາເພຍ ໝາເພຍ ເພິ່ນເວົ້າຊີ້ເນາະ ກໍກິນນຳຢູ່. ໝາເພຍນະກິນ. ໂດຍ ແມ່ນແຫຼະ ກິນຢູ່ ແຕ່ຈະກິນປາດິບແບບກັດເປັນໂຕບໍ່ ຫຼືວ່າມາເອົາໃສ່ມົດດອກມົດແດງກິນນີ້ ໝາກຫອກໝາກຫອຍ ບໍ່ໄດ້ ຜູ້ຂ້າ ຕົວນັ້ນເນາະ ບໍ່ຮັບ ກິນບໍ່ໄດ້ ບໍ່ໄດ້ ບໍ່ກ້າກິນ. ໂອ້ ແຕ່ວ່າກໍຊິກິນໄດ້ຢູ່ ທັງທ້ອງກໍຊິຊາບຢູ່ ແຕ່ວ່າບໍ່ກ້າກິນ ບໍ່ເຄີຍກິນເດ້. ກ້ອຍປາຫຍັງ ລາບປາ ບໍ່ກິນແລ້ວ ລາບໜຽວຫຍັງບໍ່ແລ້ວ. ບໍ່ແລ້ວ ມາຂົ້ວກິນ ເອົາມາຂົ້ວກິນ ຄັນເຮັດກໍໄດ້ ຊິກິນໂລດນີ້ ທາງນີ້ບໍ່ກ້າກິນ. ໂດຍ ໂດຍ. ເປັນຊັ້ນເລື່ອງອັນນີ້ນະ. ຄວາມຢູ່ຄວາມກິນນີ້ ກະຕາມນັ້ນເດີພີ່ນ້ອງເອີຍເນາະ ອັນນີ້ກໍຝາກແດ່ເດີເນາະ ຜູ້ຫຼັກຜູ້ໃຫຍ່ໃຈດີໃຈບຸນ ຝາກເປັນ ກະບອກສຽງແດ່ເດີພີ່ນ້ອງເອີຍ ເປັນສະພານບຸນຊ່ອຍກັນ ຊ່ອຍກັນແດ່ເດີເນາະ ພີ່ປ້ານ້າອາ ອີ່ພໍ່ອີ່ແມ່ ອາປ້າລຸງ ເອື້ອຍຮັກອ້າຍຮັກທັງຫຼາຍ ທຸກຄູ່ສູ່ຄົນ. ແມ່ນແຫຼະ. ບໍ່ວ່າຊິເປັນ FC ທັງຝັ່ງລາວຝັ່ງໄທເດີພີ່ນ້ອງເອີຍ ບໍ່ວ່າແຕ່ຄົນລາວເຮົາຢູ່ເມກາເດ້ ຄົນໄທກະຄືກັນເດີ ຢູ່ພາຍໃນ ແລະ ຕ່າງປະເທດ ກະສາມາດຍື່ນໄມ້ຍື່ນມືເຂົ້າມາຊ່ອຍເຫຼືອເພິ່ນ ເກື້ອກູນເພິ່ນໄດ້ເດີພີ່ນ້ອງເດີ. ແມ່ນແລ້ວ. ແຕ່ຫຼັກໆເພິ່ນກະແບບປະກາດຕາມຫາຍາດພີ່ນ້ອງໃນຫັ້ນແຫຼະພີ່ນ້ອງ ຢູ່ລັດແຄລິຟໍເນຍ ບ່ອນແທ້ໆນະ. ໂດຍ. ຄືແນວນັ້ນແຫຼະຈຸດປະສົງນະ. ຄວາມຫວັງສຸດທ້າຍເນາະ. ແມ່ນແຫຼະ. ຄວາມຫວັງໃດພີ່ນ້ອງເອີຍ ລາວກະດີເນາະ ຄິດບໍ່ອອກບໍ່ເຂົ້າເລີຍ. ແມ່ນແຫຼະ ຄວາມຫວັງນີ້ແຫຼະ ປະກາດຫາພີ່ນ້ອງຢູ່ລັດແຄລິຟໍເນຍ ກໍຝາກແຊຄລິບນີ້ເນາະ ໄປຫາຍາດພີ່ນ້ອງເພິ່ນ ກະຊື່ຕາມທີ່ເພິ່ນເວົ້າໄປຫັ້ນແຫຼະ ມີຢູ່ຫ້າຄົນ ທັງໝົດເນາະ. ໂດຍ. ທັງໝົດແມ່ນຫ້າຄົນ. ແຕ່ວ່າຄົນທີ່ປະກາດຊື່ມານີ້ ສົມມຸດວ່າເພິ່ນຍັງມີຊີວິດຢູ່ນີ້ ຊິອາຍຸປະມານເທົ່າໃດລຸງກອງ? ເພິ່ນບໍ? ໂດຍ. ຊິຕົກຢູ່ຫວ່າງ 70 ປາຍ. ໂອ້ 70 ປາຍເນາະ. ມີແຫຼະ 70 ປາຍ 75 76 ຂຶ້ນເມືອມີນະ ສາວນະເຂີຍຫັ້ນ ເຂົາເຈົ້າສອງຄົນນະ. 70 ປາຍ ເພິ່ນກະຄືຊິບໍ່ທຸກບໍ່ຍາກຄືເຮົາເນາະ. ກະຊິພໍຢູ່ພໍກິນແລ້ວວະ. ໂດຍ ເພິ່ນກະຄືຊິບໍ່ລຳບາກສ່ຳເຮົາແຫຼະ ປານໃດ ແບບວ່າຜິວພັນໜ້າຕາເພິ່ນຄືຊິຍັງບໍ່ທັນເຖົ້າເຮົາໃດຫັ້ນນະ. ຄືຊິສົດໃສກວ່າເຮົາ. ໂດຍ ໂດຍ. ບາດນີ້ລູກເພິ່ນນັ້ນ ແຕ່ລະຄົນນັ້ນກະ ເຂົາບໍ່ພໍປະມານຕົວເອງນີ້ແຫຼະ 60 ນີ້ແຫຼະ ເຂົາເຈົ້າກໍໄດ້. ໂອ້ ຍັງເບິດດອກ ຄົນອ່ານວ່າຍັງນະ. ຫ້ວຍ ຢູ່ດີມີແຮງຢູ່ດອກ. ແມ່ນໆ. ເຂົາເຈົ້າຍັງແຂງແຮງຢູ່ ເພາະວ່າມື້ຊິຈາກກັນໄປກໍດີ. ເຂົາເຈົ້າກໍເປັນຄົນມີຄວາມຮູ້ສູງພວກນີ້. ໂດຍ. ສອງແມ່ລູກເຂົາເຈົ້ານັ້ນ ເຂົາເຈົ້າແຂງແຮງດີຢູ່ຕອນນັ້ນກໍໄດ້. ບາງຄົນກໍ ເຂົາກໍມາຄອມເມັນຢອກ ຄອມເມັນແຊວຫັ້ນແຫຼະວ່າ ໂອ້ຍ ເພິ່ນບໍ່ຮູ້ຈັກເຈົ້າແລ້ວລຸງເອີຍ ຈັ່ງຊັ້ນຈັ່ງຊີ້. ໂອ້ຍ ກໍຮູ້ ແຕ່ວ່າເພິ່ນບໍ່ເຫັນກັນ ຕິດຕໍ່ກັນບໍ່ໄດ້ຊື່ໆ. ແມ່ນແຫຼະ ຄຳນີ້ແຫຼະ. ຄັນເຫັນກັນເພິ່ນກໍຕ້ອງຮູ້ຢູ່ແລ້ວ. ເພິ່ນບໍ່ເຫັນກັນກັບເຮົາຊື່ໆ ເວົ້າງ່າຍໆໄປ. ຕົວນີ້ແຫຼະຂໍ້ສຳຄັນ. ຄັນເຫັນເຂົາປະຕິເສດ ເຮົາກໍບໍ່ປະຕິເສດດອກ ເພິ່ນກໍໄດ້. ແມ່ນໆ. ວ່າໄປຜູ້ນັ້ນຜູ້ນີ້ ຂ້ອຍບໍ່ຈັກ ບໍ່ຄົນບ້ານ ເພິ່ນກໍຊິບໍ່ວ່າພີ່ນ້ອງ ເພິ່ນບໍ່ເວົ້າຈັກເທື່ອແນວນັ້ນ ເພິ່ນບໍ່ເຄີຍເວົ້າ. ໂດຍ. ແຕ່ກໍເພິ່ນກໍເຄີຍພົວພັນກັບຜູ້ຂ້າຢູ່. ບໍ່ແມ່ນວ່າຫາກຊິມາເວົ້າດຽວນີ້ໃດ໋ ບາງ 4-5 ປີຫຼັງເພິ່ນກໍໄດ້ຊ່ອຍເຫຼືອຫຼາຍຢ່າງຢູ່ໃດ໋ ນ້າສາວນ້າເຂີຍນັ້ນ. ໂດຍ. ບໍ່ແມ່ນເພິ່ນຖິ້ມເພິ່ນປະຄັກປານໃດດອກ. ເພິ່ນມາເມືອງລາວຫວ່າງ 2-3 ປີຫຼັງ ເພິ່ນກໍຖາມຫາຜູ້ຂ້າຢູ່ ຖາມວ່າ ເພິ່ນຢູ່ໃສເນາະ ຈັ່ງຊີ້. ໂອ້ຍ ເພິ່ນໄປຢູ່ລູກຢູ່ເມຍຢູ່ຫັ້ນຢູ່ນີ້ເດ້ ເພິ່ນບໍ່ໄດ້ປະຄັກປານໃດດອກ. ໂດຍ. ມັນມານີ້ບ່ອນຜູ້ຂ້າ ເພິ່ນກັບເພິ່ນ ບ່ອນບໍ່ໄດ້ຖາມວ່າບ້ານໃດເມືອງໃດ ເພິ່ນບອກມີແຕ່ລັດແຄລິຟໍເນຍເດີວ່າຊັ້ນ. ແມ່ນ. ເຕັງຢູ່ຫັ້ນເດີກອງເອີຍວ່າ ເຮືອນເຕັງແຫຼະຢູ່ຕໍ່ໜ້າວັດຄົນລາວ ເພິ່ນກໍບອກຄັກເຮົານັ້ນ. ທາງຜູ້ຂ້າເລີຍຖາມວ່າເມືອງໃດ ແມ່ນບ້ານຫຍັງຫັ້ນນະ ບໍ່ໄດ້ຖາມຄຳນີ້ ຫຼືວ່າເວົ້າກັນ ເຮືອນຢູ່ຕໍ່ໜ້າວັດຄົນລາວ ບາດນີ້ວັດລາວຊະເນາະ. ວັດຄົນລາວຫັ້ນແຫຼະ. ວັດລາວຢູ່ລັດແຄລິຟໍເນຍນີ້ມັນບັດຊິມີຫຼາຍວັດ. ໂອ້ ທຳມະດາແມ່ນຊິມີວັດດຽວ. ໂດຍ. ໝົດແຂວງເລີຍ ຈັກຊິຢູ່ແຂວງເມືອງໃດ. ກໍຄິດເອົາ ຄິດເອົາວ່າປະເທດລາວເຮົານີ້ແຫຼະພີ່ນ້ອງເອີຍ ກໍຍັງມີ 16 17 ແຂວງ. ຫຼາຍເຕີບ ເນາະ. ບາດນີ້ລັດແຄລິຟໍເນຍມັນໃຫຍ່ກວ່າປະເທດລາວບາດນີ້. ມັນຊິຈັກເມືອງເຈົ້າ? ໂດຍ ມັນຊິຈັກເມືອງບາດນີ້. ເຈົ້າໄດ້ຊິຮູ້ຈັກບາດນີ້. ໂດຍ. ແມ່ນແຫຼະ. ສະແດງວ່າເມືອງໜຶ່ງເຂົານີ້ ຖ້າວ່າປຽບທຽບຢູ່ປະເທດລາວເຮົານີ້ຊິເທົ່າກັບແຂວງໜຶ່ງເນາະ ນີ້ເມືອງໜຶ່ງເຂົາເນາະ. ແຂວງເຂົາເຈົ້າ. ແມ່ນ ແຂວງໜຶ່ງ ຫຼືວ່າຖ້າເປັນວ່າຄົນໄທກໍຊິຈັງຫວັດໜຶ່ງຫັ້ນນະພີ່ນ້ອງເອີຍ. ອັນນັ້ນແຫຼະ ປະມານ. ໂດຍ. ວ້າວ ຄວາມຫວັງສຸດທ້າຍພີ່ນ້ອງເອີຍ ນີ້ກໍດີເນາະ. ຝາກແຫຼະ. ໂດຍ ຝາກຜູ້ຫຼັກຜູ້ໃຫຍ່ໃຈດີໃຈບຸນ FC ເດີ ທຸກໝ່ອງທຸກບ່ອນ. ຖ້າວ່າຍັງບໍ່ພົບບໍ່ພໍ້ ຍັງບໍ່ເຈີກັນນີ້ກະພຸ້ນແຫຼະ ບາດນີ້ກະເພິ່ນໄປຫາຍາດພີ່ນ້ອງພຸ້ນແຫຼະ. ໂອກາດໃໝ່. ແມ່ນ ໂອກາດໃໝ່. ໄດ້ເວົ້າກັນອີກຢູ່. ແມ່ນ. ບໍ່ໄດ້ຢ່າແຫຼະ ບໍ່ເຫັນພີ່ນ້ອງເນາະ. ໂດຍ ຈັ່ງໃດກໍຊິຄົ້ນຄວ້າຈົນໄດ້ເຈີກັນເນາະ ຈົນຕິດຕໍ່ກັນໄດ້. ແບບນັ້ນລະ ແບບນັ້ນລະ. ໂດຍ ແຕ່ເພິ່ນມາລາວນະ ແຕ່ເຫິງບໍ່ລຸງ? ມາໄດ້ 2 ປີແລ້ວ. ອໍ 2 ປີ ປີນີ້ປີ 2026 ນະ ຊິມາຫວ່າງປະມານ 2023 24 ເນາະ. 23 24 ນີ້ແຫຼະເພິ່ນມາ. ເພິ່ນມາຮອດເມືອງສະຫວັນພີ້ໃດ໋. ໂດຍ. ຂອງເຮືອນເພິ່ນກໍມີຢູ່ເມືອງສະຫວັນ. ເຮືອນຊຸມນ້າບ່າວນ້າສາວນ້າເຂີຍນີ້. ໂດຍ ຕອນນ່ະເພິ່ນມາ ເພິ່ນເຈົ້າກໍຢູ່ນີ້ເນາະ? ຜູ້ຂ້ານີ້ຢູ່ດົງໝາກແງວນີ້. ອໍ. ເພິ່ນມາເມືອງສະຫວັນ ເພິ່ນກໍຖາມຫາຜູ້ຂ້າຢູ່ ວ່າໝໍນັ້ນໝໍນີ້ຢູ່ໃສ ພີ່ນ້ອງກໍເລີຍບອກເມືອງສະຫວັນວ່າ ໂດຍ ລາວຢູ່ນຳເມຍລາວຢູ່ບ້ານນັ້ນບ້ານນີ້ ວ່າຊັ້ນເດ້. ເຂົາເຈົ້າກໍບອກຢູ່. ພິ່ນຢາກຝາກເງິນໄວ້ໃຫ້ 100 ໜຶ່ງ ແລ້ວເຂົາບໍ່ຮັບ. ຢ້ານບໍ່ເຈີບໍ່ ຫຼືວ່າຈັ່ງໃດ? ເຂົາບໍ່ໝັ້ນໃຈນຳພວກນັ້ນ ຢ້ານເພິ່ນບໍ່ໃຫ້ເຮົາລະວ່າ ຫຼື ເລີຍວ່າ ໂອ້ ບໍ່ໃຫ້ມັນດອກ ປະກອງໄວ້ຊັ້ນ ຢ່າຊະ. ຫຼາຍເທື່ອໄປແລ້ວວ່າ ຕະກີ້ວ່າຈະຖິ້ມໄວ້ນຳສາວຕິກ ຜູ້ເປັນນ້ອງສາວ ຢູ່ເມືອງສະຫວັນ ເຮືອນຢູ່ຫຼັກ 2 ນີ້ ບ້ານສຸນັນທານີ້ ສອງສາມເຮືອນພຸ້ນຢູ່ຫັ້ນ. ໂດຍ. ແຕ່ວ່າຂ້ານ້ອຍໄປມື້ໃດກໍໄດ້ດອກ ໄປຫາເຂົາເຈົ້າຢູ່ເມືອງສະຫວັນນັ້ນ. ເຂົາເຈົ້າບໍ່ຖິ້ມບໍ່ປະດອກພວກນັ້ນ. ເຂົາເຈົ້າກໍເບິ່ງຢູ່ ເງິນຄຳກຳແກ້ວເຂົາເຈົ້າກໍຍື່ນຢູ່ ຄັນໄປຫາເຂົາ. ໂດຍ ເທື່ອ 4-5 ແສນກີບນະ ໃຫ້ໂລດ. ແຕ່ວ່າມັນ ຜູ້ຂ້າຍັງໄປບໍ່ໄດ້ ບໍ່ທັນມີເງິນມີຄຳ ຈັກຈ້າງລົດຈ້າງເຮືອນີ້ແຫຼະ ຊິໄປກໍເບິດຫຼາຍແສນເຕີບເພື່ອຊິຮອດ. ສົມມຸດເນາະ ສົມມຸດວ່າບ່າວລາວພາໄປນີ້ ຊິໄປຢູ່ບໍ່? ໄປຫັ້ນແຫຼ້ວ. ໄປຫາພີ່ນ້ອງຢູ່ສະຫວັນນີ້ໃດ໋. ໂດຍ ແຮ່ງໄປແລ້ວ ມີລົດໄປແຮ່ງສະບາຍແລ້ວ. ແຕ່ເກົ່າກໍລຸງຜູ້ໄທແຫຼະ ພາເອົາລົດວີໂກ້ແຫຼະໄປ. ເອົ້າ. ພີ່ນ້ອງໄດ໋ ອ້າຍນະໄດ໋. ບໍ່ໄດ້ໄປຫາລາວບໍ່? ໄປເລື້ອຍຢູ່ ເພິ່ນກໍໃຫ້ຢູ່ ຄູ່ມື້ໄປຫາເພິ່ນກໍໃຫ້ຢູ່ ມື້ລະແສນລະໄດ້ ເພິ່ນໄປນະ. ອາຍເພິ່ນແລ້ວ ໄປເອົາຫຼາຍເທື່ອແລ້ວ ເຂົາເພິ່ນກໍຊ່ອຍຢູ່ ໝໍນັ້ນກະ ໄປເລື້ອຍໆຢູ່ ຕາຍທາງໄປນີ້ແຫຼະ ຂີ່ລົດວີໂກ້ນຳເພິ່ນ ບາງເທື່ອພາໄປຕິດຕໍ່ຫາວຽກຫາງານ ອັນນີ້ເພິ່ນກໍຊ່ອຍຢູ່ ຜູ້ນັ້ນກໍໄດ້. ໂດຍ. ຜູ້ຂ້າກໍຈົນອາຍລາວແລ້ວ. ເມຍ ອາຍຫັ້ນແຫຼ້ວເນາະ. ເມຍໝູ່ກໍມີ. ອາຍໃດ໋. ຫຼາຍເທື່ອ. ແມ່ນ. ໄປເທື່ອນີ້ເພິ່ນເອົາແສນກີບ. ແມ່ນ. ໄປເທື່ອໜ້າເພິ່ນເອົາເຂົ້າພ້ອມ 10 ໂລຈັ່ງຊີ້. ນັ້ນແຫຼະ. ໄປເທື່ອຮືອີກ ໂອ້ ເຮົາກໍອາຍແຫຼະເນາະ. ອາຍຕົວະ. ເຂົາເຈົ້າກໍມີຄອບມີຄົວມີເມຍເນາະ. ແມ່ນ. ເຮົາ ບໍ່ອາຍກໍໜ້າດ້ານເທົ່ານັ້ນແລ້ວເນາະ. ຫຼາຍເທື່ອຫຼາຍເນາະ ກໍບໍ່ເປັນແລ້ວເນາະ. ຕ້ອງອາຍແລ້ວ. ຫຼາຍເທື່ອຫຼາຍ ກໍບໍ່ເປັນແລ້ວ. ໂດຍ ໂດຍ. ຈັ່ງຊັ້ນແຫຼະ ໂອ້ຍ ຈັ່ງວ່າໄປນີ້ໄດ້ຢູ່ດອກ ໂອ້ຍ ການໄປການມານີ້ສະບາຍຢູ່ ຫາເພິ່ນ. ອ່ະ ຕາມນັ້ນແຫຼະ ເຮົາກໍຊິໄດ້ຈົບຄລິບໄປສ່ຳນີ້ແຫຼະພີ່ນ້ອງເອີຍ ມັນກໍຍາວພໍສົມຄວນ. ສ່ຳນັ້ນແລ້ວ. ຝາກຜູ້ຫຼັກຜູ້ໃຫຍ່ໃຈດີໃຈບຸນ ກໍຂໍ ສຸດທ້າຍກໍຂໍອວຍພອນໃຫ້ທາງລຸງກອງເພິ່ນໄດ້ພົບໄດ້ພໍ້ກັບຍາດພີ່ນ້ອງເພິ່ນເນາະ. ທັງນີ້ທັງນັ້ນກໍໃຫ້ຢູ່ດີມີແຮງຄືກັນນັ້ນແຫຼະ. ສົມຄວາມມຸ່ງມາດປາດຖະໜາ ໂດຍ. ທາງບ່າວລາວກໍໃຫ້ເພິ່ນຢູ່ດີມີແຮງ ເພິ່ນມີສຸຂະພາບເຂັ້ມແຂງ ໂດຍ ຢ່າເຈັບຢ່າຈົນ ໂດຍ ມີແຕ່ລ່ຳແຕ່ລວຍ ຢ່າຊ່ວຍຈັກເທື່ອນະ. ສາທຸ. ໃຫ້ຢູ່ດີມີແຮງກັນ. ສາທຸ ສົມຄວາມປາດຖະໜາເນາະ ສາທຸ. ໝັ້ນຍືນນຳກັນເດີ ໂດຍ ເຖົ້າເດີ. ໂດຍ ໂດຍ ສາທຸ FC ເບິດສູ່ຜູ້ສູ່ຄົນຄືກັນເນາະ. ແມ່ນແລ້ວ. ໃຫ້ຢູ່ດີມີແຮງ ອາຍຸໝັ້ນຂວັນຍືນ ໃຫ້ໝັ້ນໃຫ້ຍືນກັນເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ ລ່ຳລວຍເງິນທອງເນາະ. ອ່ະ ສະບາຍດີລຸງ ສະບາຍດີ ໂດຍ ສະບາຍດີເນາະ. ແມ່ນແຫຼະ. ໂອເຄ.